ມາ ອັນນີ້ແຊບ. ສະບາຍດີພີ່ນ້ອງ ສະບາຍດີ FC ເດີ ຢູ່ທາງລາວທາງໄທເຮົາ. ມື້ນີ້ເປັນຄົນດຸໜຶ່ງວັນເດີທຸກຄົນ. ນີ້ເລີຍ ອັນນີ້ຄືຜ້າພັນໄມ້ເນາະ. ມື້ນີ້ເຮົາມາເຮັດວຽກວັດ ມື້ນີ້ເຮົາກໍເລີຍວ່າຊິມາໃຫ້ເບິ່ງໝາກໄມ້ຊະນິດໜຶ່ງທີ່ເອີ້ນວ່າໝາກໂຮລິ. ອັນນີ້ມັນແກ່ແລ້ວທຸກຄົນ. ປົກກະຕິມັນຊິເປັນແຕ່ຢູ່ແຖວທົ່ງເນາະ. ອັນນີ້ຄືຢູ່ໃນປ່າວັດ ຢູ່ແຄມໜອງຊາ ວັດປ່າລະຄຳເຈງນີ້ແຫຼະ. ດຽວນີ້ເພິ່ນກໍມີການກໍ່ສ້າງຢູ່ເດ້ ເຮົາຊິເອົາວິດີໂອໃຫ້ເບິ່ງ. ແລ້ວກໍເຮົາກໍໄດ້ມາທາງປ່າເພື່ອຊ່ອຍເພິ່ນນີ້ແຫຼະ. ດຽວເຮົາຊິຕັດໃຫ້ເບິ່ງ. ແຕ່ວ່າກົກມັນໃຫຍ່ຢູ່ທຸກຄົນ ເຫັນບໍ່ ໝາກມັນນີ້ ໂອ້ ຫຼາຍ. ເພິ່ນອະນາໄມແຄມໜອງນີ້ແຫຼະ ແລ້ວກໍຕັດຊ່ອຍເພິ່ນເນາະ. ຜູ້ ເອົາຜູ້ເບິ່ງຜູ້ ເພິ່ນເຮັດວຽກຢູ່ດອກ. ເພິ່ນເຮັດຫຼັງຄາຫົວສັນເນາະ ແຄມໜອງນີ້ນະທຸກຄົນ. ນີ້ ໜອງນ້ຳເພິ່ນເລີ່ມແຫ້ງແລ້ວ ແຕ່ວ່າຮ້ອນແຮງເນາະ ຝົນມີຕົກຕອນປະມານ 3 ໂມງ ເບິ່ງຢູ່ຄືຝົນຕົກ ແຕ່ວ່າຝົນມີຕົກຊ້ຳເນາະ ກໍເລີຍວ່າຮ້ອນຄືເກົ່ານະ. ແນວໃດກໍຝາກຕິດຕາມເດີພີ່ນ້ອງເດີ ຊ່ອງຢູທູບບັງແຊນແນວຫັ້ນແຫຼະ ວ່າຊິຂາຍຕະຫຼາດນ້ອຍຕໍ່ໄປບໍ່ ຫຼືວ່າເຮັດໄປເລີຍເນາະ. ກໍຖ້າຕິດຕາມເບິ່ງນຳກັນ. ອັນນີ້ກໍຄືມາໃຫ້ເບິ່ງວ່າມື້ນີ້ເຮົາເຮັດເພື່ອເລີເນາະ ແລ້ວກໍມີເພື່ອເລີແດ່ເນາະ. ກໍຫຼັງຈາກມາແຕ່ຂາຍຕະຫຼາດນ້ອຍຫັ້ນແຫຼະ ກໍເລີຍວ່າມາເຮັດວຽກຢູ່ພີ້. ມາ ນີ້ກ່ອນ ພີ່ ຊິຕັດໃຫ້ເບິ່ງ. ຄົນເຮົາຕັດບາດດຽວ ບາດດຽວເລີຍ. ໂອ້ ຍັງເຈີຢູ່ ເຮົາຄັກອີ່ຫຼີ. ປົກກະຕິຜ້າມັນໄດ້ພົນ ມັນມີຢູ່ເຮົາໄດ໋ ອັນນີ້ເຮົາປຸດໆເລີຍເດ້. ຈັກເຫຼັກແບບເລີຍເນາະ ພັງເຫຼັກນີ້ ແຂງເນາະ ແຂງຄືເຫຼັກນີ້. ໂອ້ ຍອມໃຈ ເຫຼັກນີ້ແຂງ. ໃນເລື່ອງນີ້ແບບພັນໄມ້ເພິ່ນນີ້ ພັນໄມ້ຕາຍນີ້ບາດດຽວນີ້ ດຽວເບິ່ງ ຍໍເຮົາກໍບາດເລີຍ ພັນໄມ້ຕາຍຫັ້ນ. ນີ້ ຕັດໄມ້ຕາຍນີ້ ແມວໄດ໋ ມີຫາດໄດ໋ ເຫັນຕາມດີ. ເອົາ ຖ້າຕິດຕາມຕອນຕໍ່ໄປທຸກຄົນ. ຮ້ອນຫຼາຍຕອນນີ້ ແດດ ເອົາເນາະ ຄືຝົນຊິຕົກນີ້. ໄປເບິ່ງຕອນຕໍ່ໄປ. ໂອ້ ເຮົາເນາະ ກໍຕາດເອົາແລ້ວເນາະ. ໂອ້ ເລິກອີ່ຫຼີ. ອັບເດດໃຫ້ເບິ່ງ ມື້ນີ້ກະໄດ້ເຮົາມາວັດປ່າເນາະ ເພິ່ນອັນເຮັດຫຼັງຄາຫໍສັນນະທຸກຄົນ. ເປັນຮູບເປັນຮ່າງແລ້ວ ຄືຊິແລ້ວແລ້ວທຸກຄົນເນາະ. ເພິ່ນເອົາເຫຼັກເຮັດໂຄງຮ່າງເນາະ. ນີ້ເບິ່ງນີ້ ເບິ່ງຊິຖ່າຍພາບບັນຍາກາດໄກໆໃຫ້ເບິ່ງ. ນີ້ເລີຍເນາະ. ໃຫຍ່ງາມແຮງເລີຍທຸກຄົນ. ຍາຄູຜົງເພິ່ນມາ ອັນ ເບິ່ງວຽກໃຫ້ທ່ານເນາະ. ຜົມເປັນເຈົ້າພາບໃຫ້ເພິ່ນເດີທຸກຄົນ. ເພິ່ນຊິມຸງອັນນະ ກະເບື້ອງເນາະ. ເຫັນບໍ່ ເພິ່ນກຳລັງຈອດເຫຼັກຈອດນັ້ນຢູ່ທາງພຸ້ນ. ທຸກຄົນ ຕອນນີ້ກໍຄືເຮົາກໍໄດ້ຂຸດຂຸມເນາະ ແລ້ວກໍໄດ້ເຮັດຊ່ອຍທາງຍາຄູເພິ່ນນັ້ນແຫຼະເນາະ. ມີວ່າຈະເປັນການເຈຕາໜ່າງອ້ອເນາະ ເພື່ອວ່າຈະໄດ້ຈອດເມີ ແລ້ວກໍເຮັດໃຫ້ງາມກວ່າເກົ່ານະທຸກຄົນ. ແລ້ວກໍມີຈັກຈັດຕັດ ມີຈັກເຈເນາະ ແລ້ວກໍຫຼາຍຢ່າງ ກະເຮັດນຳກັນນັ້ນແຫຼະກັບຍາຄູຫັ້ນນະທຸກຄົນ ກັບມາຊ່ວຍເວະເພິ່ນເນາະ. ກະເພິ່ນກະຄົນນັ້ນ ອັນນັ້ນລົງແດ່ ຊື້ກະເບື້ອງມາໄວ້ມຸງອັນຫຼັງຄາແດ່ເນາະ ກະລາຄາກະແພງຢູ່ເນາະ ຊ່ວງນີ້ກະໄດ້ເນາະ. ເພິ່ນກະຈອດເອງແດ່ເນາະ ທາງຍາຄູແດງກະໄດ້ ເພິ່ນຈອດເອງພ້ອມ ເພາະວ່າເພິ່ນກະສອນແນວເຮັດແລ້ວນະທຸກຄົນເນາະ. ແລ້ວກະຈອດເຫຼັກແດ່ ເຮັດໄປເລີຍແດ່ ຫຼາຍຢ່າງຫັ້ນແຫຼະ ມີຈັກຕັດເຫຼັກ ຕັດອັນນ່າແຜ່ນໂຊລາ ແລ້ວກະຈອດນັອດ ຈອດໄປເລີຍແດ່ເນາະ. ກະເພິ່ນວ່າເຮົາມາເບິ່ງຊ່າງທາງຂ້າງໃນເນາະ ຊ່າງກະກຳລັງເຮັດປັ້ນລົມຢູ່ເນາະ ເພິ່ນກະເຮັດໂຄ້ງເຮັດໄປເລີຍນີ້ແຫຼະ ແລ້ວກະຈັບໃສ່ທາງຂ້າງເທິງພຸ້ນແດ່ເນາະ ເພື່ອເຮົາແບບເຮົາສົ່ງຫັ້ນແຫຼະທຸກຄົນ. ຖ້າຜູ້ໃດຢາກຮູ້ວ່າຕອນຈົບເປັນແນວໃດກະຕິດຕາມເບິ່ງເນາະ ຕິດຕາມຮັບຊົມເບິ່ງວ່າ ຢູ່ວັດປ່ານີ້ເພິ່ນເຮັດເພື່ອເລີຍແດ່ຫັ້ນນະ. ຂ້ອຍກະຊິໄດ້ເກັບບັນຍາກາດໃຫ້ເບິ່ງ ແຕ່ຕອນຕໍ່ມາຂ້ອຍກະໄດ້ຈອດເອງເນາະ ແລ້ວກະຈອດ ທີ່ເຮົາອັນໄດ້ມາຈອດອັນນີ້ແດ່ນະທຸກຄົນ ເພິ່ນວ່າປະຕູເນາະ ປະຕູເພິ່ນເອົາມາແປງເມີເນາະ ເພາະວ່າໂຕເກົ່າຫັ້ນມີແຕ່ໜ້າງ ແລ້ວກະເພິ່ນຊິເຊີແບບເມີເນາະ ເຮັດແບບໂມເດີນເນາະ. ໂມເດີນກະຄືຊິມີແຜ່ນໂຊລາແດ່ເຊີຢູ່ບ່ອນນີ້ເນາະ ເພິ່ນຊິເຮັດແຜ່ນໂຊລາເປັນແນວຕັ້ງ ແລ້ວກະຈອດເຫຼັກເປັນແນວນອນ ເຮັດຂັ້ນກາງເນາະ. ນີ້ຈະເບິ່ງເດີນີ້ເນາະ ໂອ້ຍ ສຸດເລີຍ. ແລ້ວກະເພິ່ນຊິສີດເປັນສີດຳໄດ້ບັດນີ້ເນາະ ເປັນສີດຳໝົດເລີຍທຸກຄົນ ດຳອຸ້ມທຸ່ມເລີຍເນາະ ດຳໝົດເລີຍ. ເອີຍ ໂອ້ ສິວແຕກ ເຮັດເປັນສີດຳໝົດເລີຍ ກະເລີຍຈອດເນາະ. ນີ້ເບິ່ງແດ່ບ່ອນເຂົາຈອດນີ້ກະຈອດມີງາມໄປເລີຍເນາະ ຈອດແບບມືສະໝັກຫຼິ້ນເນາະ ບໍ່ໄດ້ແກ້ໄຂນະ ແລ້ວກະເຫັນຈອດໄປເລີຍນະທຸກຄົນ. ດຽວຖ້າເບິ່ງຕອນເພິ່ນເຮັດແລ້ວເນາະ ແລ້ວກະເຮົາກະ ອັນນີ້ເປັນວິດີໂອທີ່ເຮົາປະກອບເຊີຕັ້ງແຕ່ມື້ເພິ່ນເລີ່ມມ້າງອັນຫຼັງຄາຫໍຊັ້ນເນາະ ຈົນມາຮອດມື້ນີ້ກະເປັນມື້ວັນທີ 18 ແລ້ວທຸກຄົນ. ປະມານມື້ນັ້ນເປັນມື້ວັນທີ 6 ຫຼື ວັນທີ 7 ນີ້ແຫຼະ ປະມານນີ້ເນາະ. ແລ້ວກະຖ້າເບິ່ງນຳກັນທຸກຄົນ ຕອນຕໍ່ໄປເດີ. ໂອ້ ໝູ່ຈອດໄດ້ບັກຫຼາຍໜຶ່ງໄດ໋ ເພິ່ນຫາກໍມາຈອດ ບໍ່ຕ້ອງຕີຕາໃສ່ ເຈັບຕາມື້ແລງ ຕອນມັນອອກແສງແລ້ວຫຼັບຕາລົງເດ້. ມັນລຸແລ້ວວະ ບໍ່ ຕອນມັນອອກແສງແລ້ວຫຼັບຕາລົງ ເຮົາຈັ່ງບໍ່ເຈັບຕາ ຖືກແສງແລ້ວເຈັບຕາໄດ໋. ເດ້ ເຫັນບໍ່ ຂ້ອຍຈອດງາມບໍ່? ປາດ ວ່າຊິເວົ້າ. ນັ່ງເບິ່ງກໍໄດ້ເນາະພີ່ນ້ອງ ບໍ່ຕ້ອງເຮັດດອກ ວ້າວ ມີຜູ້ຈອດຢູ່ແລ້ວ. ໂອ້ຍ ຈອດ ເພິ່ນຈອດເດີ ເຮົາເບິ່ງກໍ ເຮົາກໍເບິ່ງຊື່ໆແຫຼະ ນັ່ງເບິ່ງກໍໄດ້ເນາະ. ນັ່ງເບິ່ງຊື່ໆນີ້ແຫຼະ ໄມ່ໄດ້ຖ່າຍຄລິບຊື່ໆ ໄດ້ນັ່ງເບິ່ງເຈົ້າດີນີ້. ເອົາໂລດຕາມສະບາຍ. ມື້ແລງລະຊິໃຫ້ເບິ່ງເດີທຸກຄົນ ວ່າເພິ່ນຊິໃຫ້ບໍ່ ຫຼືວ່າແນວໃດ. ຄັບ ເຮັດຄື ຄັບ ຕຳເດີເນາະ ຕຳບັກຫຸ່ງ ຂໍອະນຸຍາດໃຊ້ມືເດີ ເຍອະນຳບໍ່ຕາກ້ອງ ອະນຸຍາດເດີ ຈາກເນາະ ຂໍອະນຸຍາດເດີເນາະ ການເພິ່ນເຍອະ ບໍ່ເນາະ ກິນນ້ຳ. ແຊບ. ຕອນນີ້ເພິ່ນກະໄດ້ເຮັດຈອດປະຕູເປັນທີ່ຮຽບຮ້ອຍແລ້ວເນາະ ກະທາງຍາຄູເພິ່ນກະໄດ້ລົງມືເອງທຸກຢ່າງເລີຍເນາະທຸກຄົນ ກະໄດ້ເຫັນໄດ້ຊົມນຳກັນ ຕັ້ງແຕ່ເພິ່ນເລີ່ມມ້າງອັນຫຼັງຄາຫໍຊັ້ນ ຈົນເພິ່ນເຮັດເປັນຮູບເປັນຮ່າງຂຶ້ນມາ ແລ້ວກະໄດ້ພາກັນມາເຮັດອັນນາປະຕູແດ່ ແລ້ວກະມຸງຫຼັງຄາໄປນຳແດ່ເນາະ ພ້ອມພຽງເຮງໜ້າກັນທຸກຄົນ. ຄລິບໜ້າພົບກັນເມີ ຄລິບນີ້ອຳລາພາຈາກເນາະ ກະຂອບບຸນຂອບຄຸນທີ່ຮັບຊົມ ມີຄຳໂຄສະນາ ແລ້ວກະໃຫ້ກຳລັງໃຈດ້ວຍການກົດໄລກົດແຊອາທິດບ້າງເນາະ. ຄລິບໜ້າພົບກັນເມີ ຄລິບນີ້ສະບາຍດີ. ຝາກຕິດຕາມບາງດ້ວຍນະຄັບ ຂອບໃຈຫຼາຍໆ.